ພີ່ນ້ອງ. ອໍ ປານ້ອງແຊວໆ ພີ່ນ້ອງ. ອໍ ອ້າວ ໂກຫົກກັນກໍມີ. ໂອ້ຍ ມັນຫຼຸດ ໝານບໍ່? ໂອ້ ເຕັມແຫ. ໂອ້ ໂອ້ ບາດທີສອງແຮ່ງໝານ ພີ່ນ້ອງເອີຍ ເຕັມແຫເລີຍ. ໂອ້ ນີ້ ອໍ ໂທ້ ບາດດຽວ ເອົາເປັນເປົ້າ. ໂອ້ໂຫ ບາດໜຶ່ງເປົ້າໜຶ່ງອັນນີ້. ອໍ ໂທ້ ໂອ້ ມັນອອກເວລາ ອອກຫຼາຍ. 10 ປາຍໂລທັງໝົດ. ປີນີ້ບໍ່ມີຜູ້ໃດໂຕໃຫຍ່ດອກປາຄໍ່ ປີແລ້ວນີ້ມີຜູ້ໃດ ປີແລ້ວນີ້ນະ. ເລີ່ມມາແລ້ວ. ມີແຮງບໍ່? ມີແຮງ ກິນເຂົ້າແລ້ວນະ ມາເບິ່ງ ຍອດດຸ້ງ ເຂົາເຈົ້າລົງໜອງ ພີ່ນ້ອງ. ແຕ່ວ່າມີຜູ້ຊ່ວຍກໍສອງສາມຄົນແລ້ວເນາະ ຊ່ວຍທີ່ວ່ານັ້ນນະ. ອັນນີ້ບໍ່ທັນໄດ້ເປີດເດີ ອັນນີ້ນະ ປະມານ 8 ໂມງເດີ ອັນນີ້ນະ ປະມານ 8 ໂມງ ພວກເຮົາຈະໄດ້ໃຫ້ລົງເນາະ. ສະດຸ້ງຕັ້ງໄວ້ສາກ່ອນເດີ ອັນນີ້ນະ ແຮ່ກະຈັບຈອງຢູ່ທີ່ເທິງພຸ້ນລະ ນ້ຳໜ້າຈະເລິກພໍສົມຄວນເນາະ ອັນນີ້ນະ ເພາະວ່າພວກເຮົາກະອີງໃສ່ກອງປະຊຸມເນາະ ຄັ້ງວັນທີ 22 ຂອງພັກເຮົາແຫຼະ ພວກເຮົາກໍໄດ້ຕົກລົງເປັນເອກະພາບວ່າ ສະດຸ້ງ 70 ພັນກີບ ແຮ່ກະຖືວ່າ ມາລຸ້ນເບິ່ງນຳກັນວ່າເຮົາຊິໝານເທົ່າໃດວັນນີ້ນະ ຊິລົງປາ ປານຳເຂົາເຈົ້າ ພີ່ນ້ອງ. ແມ່ນຫຍັງວະ ແພເນາະ 400,000 ກີບ ຕໍ່ສອງຄົນ ແລ້ວກໍແຮ່ໜຶ່ງພື້ນເນາະ ອັນນີ້ 8 ໂມງເຂົາເຈົ້າເປີດ ພີ່ນ້ອງ. ຫົວໜ້າວ່າຈະໃສ່ນີ້ນະ ຂອງພັນ ຜູ້ລົງໄປທ່າແລ້ວກໍມີ ພີ່ນ້ອງ. ບ້ານມາລີລາດເນາະ ອັນນີ້ກະມາລີລາດ ຫາກະມາຮອດເນາະ ອັນນີ້ນະ. ໂຕ ຜູ້ມາແຕ່ໄກກະໃກ້ຊິຮອດແລ້ວເນາະ ອັນນີ້ນະ ປະມານ 8 ໂມງເດີ 8 ໂມງພວກເຮົາຈະເປີດ. ເຮົາກໍມາສາມຄົນເນາະ ພີ່ນ້ອງ ຜູ້ໜຶ່ງກໍນ້າບ່າວເຮົາ ຜູ້ໜຶ່ງກໍລຸງຂອງລາວ ທີມງານເຮົາ. ແຫ່ບັກໃຫຍ່ ເອົາດ່າງນີ້ແລ້ວລົງ ຈັກເຊາະວ່າແຫ່ເຮົາມາ ແຫ່ເກົ້າເຊາະ ເອີຍ ດ່າງ 70 ພັນ. ມາລຸ້ນນຳກັນວ່າຊິຄຸ້ມຫຼືບໍ່ຄຸ້ມ ວ່າຊິໝານຫຼືບໍ່ໝານເນາະ. ຄົນຫຼາຍເດ້ ຄົນເອົາແພລົງນຳ. ປີນີ້ລະຊິບໍ່ສູ້ເຂົາແລ້ວ ພີ່ນ້ອງ. ກຽມພ້ອມເລີຍຄົນເຮົານະ. ຖືກແລ້ວເດ້ ໂອ້ ຖືກຫຼາຍເລີຍ ແທ້ມ ເນາະ ພະເຈົ້າຍໍເດ້ ປາຂຶ້ນຫຼາຍເນາະ. ເອົາປ່ອຍຫຼາຍ ນີ້ເຮັດອັນນີ້ ເຮັດຕັ້ງ ໄດ້ປຽບແລ້ວ ເຮົາຫວ່ານເຖິງຢູ່ເຄິ່ງພຸ້ນນະ. ນີ້ເຂົາກໍເສຍຄືກັນໄດ໋ 400,000 ພຸ້ນ. ຄຸ້ມຢູ່ເດີ ຈັກແຫຼະ ເຮົານີ້ອາໄສລອຍ ລອຍ ລອຍໄປ ແລ້ວໄປປະຢູ່ກາງ ມາດຶງແກ້ເອົາ. ປາບາງທີມັນກໍຂຶ້ນເທິງກໍມີ ມັນຂຶ້ນແຄມກໍມີ ປາເບິ່ງ ປາມັນຢູ່ເລິກ ຕົວນີ້ ທຸກກວນ ມັນກໍເຂົ້າແຄມນັ້ນແຫຼະ ມາແຕ່ອາດສະພອນກໍມີ ໂອ້ ຫຼາຍ ມັນນາແຄເຮົາເດ້ ປາຂຶ້ນຫຼາຍ ນາແຄໂນນຍ່າງໃກ້ໆ. ຢູ່ນີ້ແມ່ນບ້ານໜອງເຂັດເຫຼືອງ ເມືອງໄຊບູລີ ພີ່ນ້ອງ. ຄົນມາແຕ່ອາດສະພອນເຮົາກໍມີ ມາໄກເຂົາກໍມາ ປາກໍຄືຊິຫຼາຍພໍສົມຄວນຢູ່ ຄົນກໍຫຼາຍ. ແຫ່ກະດ່າງ 70 ຜູ້ໃດເອົາແພລົງກະ 400,000 ຄ່າແພ ເພາະວ່າແພມັນຊິໄດ້ປຽບກວ່າ ມັນຊິ ໃຫ້ລາວລົງ ຜູ້ໃດເອົາແພມັນຊິໄດ້ປຽບ ມັນຊິລົງເລິກໜ່ອຍເນາະ ໄປຫວ່ານຢູ່ກາງນ້ຳນະ ແພນະ. ນີ້ເຂົາເຮັດທາງເນາະ. ເຂົາເຈົ້າກະກຽມ ເລີ່ມລົງ ທະຍອຍ ທະຍອຍລົງແລ້ວພີ່ນ້ອງ ແຕ່ວ່າເຂົາຍັງບໍ່ທັນເປີດ ຍັງບໍ່ທັນຮອດໂມງນະ ແຕ່ກໍໃກ້ແລ້ວພີ່ນ້ອງ. ມີ 170 ຫຼັງຄາຄອບຄົວເນາະ ບ້ານນີ້ເນາະ ມາຕັ້ງໄດ້. ແຕ່ດຽວນີ້ມັນຊິມັນຕາຍແລ້ວ. ດຽວນີ້ກໍຫຼາຍບໍ່ ເຂດເຫຼືອງນະ ກໍຈະເອີ້ນວ່າບ້ານໜອງເຂດເຫຼືອງ. ມັນສ່ວນຫຼາຍກໍມັນຂຶ້ນຊິງຂຶ້ນຫຍັງໝົດດຽວນີ້ນະ. ມັນໝົດຕົວນັ້ນ. ເອົາ ເຂົາການໄດ້ຫຼາຍກວ່າຂາຍເນາະ ຄູ່ມື້ນີ້ເນາະ. ບ້ານໜອງເຂດເຫຼືອງ ອັນນີ້ກໍໜອງເຂດເຫຼືອງພີ່ນ້ອງ. ສັກທາງນີ້ແມ່ມັນຈະບໍ່ອັນນັ້ນ ສັກທາງມັນຈະຂີ້ເພແລ້ວ. ລຸ້ນວ່າພີ່ນ້ອງວ່າຊິໝານສ່ຳໃດ. ຕູ້ຍໍແລ້ວກໍມີ ຕອນນີ້ກໍຊິລົງແລ້ວພີ່ນ້ອງ. ເອົາ ປາຫຼາຍຢູ່ພີ່ນ້ອງ. ອໍ ຄົນກໍຫຼາຍ. ນີ້ພີ່ນ້ອງ ວ້າວ ປາ ຫຼາຍຢູ່ພີ່ນ້ອງ ແຕ່ວ່າປານ້ອຍ ປາໃຫຍ່ນີ້ມັນບໍ່ຄ່ອຍຫຼາຍປານໃດ. ລົງແລ້ວພີ່ນ້ອງເອີຍ ນີ້ ປາຈັກແຫ່ໄຟແຫ່ຢາພີ່ນ້ອງ. ອໍ ນີ້ພີ່ນ້ອງເອີຍ. ເອົາແລ້ວ ເອົາແລ້ວ ເລີ່ມແລ້ວ ເລີ່ມແລ້ວພີ່ນ້ອງ. ອໍ ໂທ້ ປາດອກແຊບໆ ໂອ້ ປາໂທ້ ປາຫຼາຍເດ້ເນາະ. ເຫັນຄົນເຮົາກໍລົງແລ້ວພີ່ນ້ອງ ແຕ່ເຮົາຍັງ ຈັກໜ້ອຍຈັ່ງລົງພີ່ນ້ອງ. ອໍ ປາດອກແຊບໆ ພີ່ນ້ອງ. ອໍ ເອົາ ໂກຫົວກັນກໍມີ. ໂອ້ຍ ໂອ້ໂຫ ກໍມີເນາະ. ອໍ ໂທ້ ແຊບໆ ເນາະພີ່ນ້ອງ. ນີ້ຄົນເຮົາກຳລັງແກ່ມານີ້ ນີ້ ແຊບໆ ພີ່ນ້ອງ. ໂອ້ ຄົນຫຼາຍທຸກຄົນ. ບ້ານໂກໂຫກະລຶກກະທຶກພີ່ນ້ອງ. ຈະລົງ ອໍ ໂຕນີ້ເນາະ ປາຫຼາຍ ປາລ້ຽງພີ່ນ້ອງເອີຍ ມີແຕ່ປາລ້ຽງ. ນີ້ທີມງານເຮົາ ນ້າບ່າວເຮົາກັບອັນລຸງຂອງລາວ. ປາກໍມີແຕ່ປາ ປາລ້ຽງ ເພິ່ນບໍ່ກິນຫຍ້າ. ປາບໍ່ໃຫຍ່ປານໃດເນາະ. ອໍ ໂທ້ ເບິ່ງໃນຄົນນະພີ່ນ້ອງ ເຕັມໜອງແລ້ວບາດນີ້ ເຂົາເຈົ້າລົງເບິດແລ້ວ. ຄົນຫຼາຍເລີຍເນາະ ເຮັດຫຼາຍຈັ່ງໃດ? ໂອ້ ໝານ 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 ມາຖົງແຍງມາ ເອົາຖົງແຍງກ່ອນ ເອົາຖົງແຍງກ່ອນ. ໂອ້ ເຮົາກໍບໍ່ນ້ອຍໜ້າພີ່ນ້ອງເອີຍ ເຕັມ ເຕັມແຫ່ພີ່ນ້ອງ ວັດແລກນີ້ ວັດແລກແຫກໝານ ໄດ້ຈັກໂຕນີ້ນະ? ໂອ້ ຄືຢູ່ພີ່ນ້ອງ ມີແຕ່ປາລ້ຽງທັງໝົດ. ດຽວຈັກໜ້ອຍຊິລົງນຳພີ່ນ້ອງ. ໂອ້ ໝານໆ ເອົາໂຕໃຫຍ່ໄໝ? ຖືກຫຼາຍແຕ່ມັນບໍ່ເຂົ້າ. ປາມັນອັນນັ້ນ ຫວ່ານບໍ່ໄດ້ບໍ່ວ່າ? ໄດ້ກໍເບິ່ງກ່ອນ. ກົບໂຫ ອຶກກະທຶກມື້ກີ້ນີ້. ມີແຕ່ປາກະແລບເນາະ. ໄດ້ຈັກໂຕເລີຍຮອບແລກ? ເອີຍ ມື້ກີ້ນ້ອຍຈະເອົາແຫໜັກນະ. ເອົາໄປລອຍເອົາມາລົງແລ້ວນະແຫ. ເອົາ ອັນນີ້ມັນແກ້ງ່າຍ ມັນເບົາ. ໄດ້ ໄປ ບັ້ນແລກແຮງໝານພີ່ນ້ອງ ສອງ ສີ່ ຫົກ ເຈັດ ບັ້ນທຳອິດກໍໄດ້ເຈັດໂຕແລ້ວພີ່ນ້ອງ. ໝານ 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 ລົງໄປເລີຍທີມງານເຮົາ. ໂອ້ ຫຼາຍ. ເບິ່ງກັນ ເບິ່ງກັນ. ມີບໍ່ ມີບໍ່ທາງ ບໍ່ມີເນາະ. ອໍ ຫວ່ານແຫເກັ່ງອີ່ຫຼີ. ຄົນຫຼາຍເລີຍພີ່ນ້ອງ. ອໍ ເຕັມແຫ ເອົາວັດລະ 10. ໂອ້ ຄົນກໍເຕັມພີ່ນ້ອງເນາະ ໄກຢູ່ໄກ. ໝານຢູ່ ຈັ່ງໃດ ຈັ່ງໃດ ໝານຢູ່ບໍ່? ໂອ້ ນ້ຳເລິກເລີຍເນາະ. ຫວ່ານແຫຄັກນີ້ເນາະ ເຈົ້າຫວ່ານເນາະ ສຸດຍອດເລີຍ. ລຸ້ນໆ ພີ່ນ້ອງ ທີມງານເຮົາມາອີກແລ້ວ ຮອບສອງວ່າຊິໄດ້ຫຼາຍປານໃດ ລຸ້ນນຳກັນພີ່ນ້ອງ. ຂຶ້ນແລ້ວບໍ່? ຂຶ້ນແລ້ວບໍ່? ຄົນນີ້ກໍຫຼາຍ ເດີ ຫົວເດີ ບາດໜຶ່ງເດີ. ໂອ້ໂຫ ລະຫວ່ານແຫຄັກເລີຍ. ຫວ່ານເອົາບໍ່? ເຮົາຊິຫວ່ານບໍ່? ຫວ່ານແຖວນີ້ກໍໄດ້ນະ ແຫນີ້ນະ. ເຮັດມາລຸ້ນໆ ໝານບໍ່? ໂອ້ ເຕັມແຫ. ໂອ້ ໂອ້ ບັ້ນທີສອງແຮງໝານພີ່ນ້ອງເອີຍ ເຕັມແຫເລີຍ. ໂອ້ ນີ້ ປົດນະ ຫົວໃຈປະ ປະ ດຽວປົດປາກ່ອນພີ່ນ້ອງເອີຍ. ປາກ່ອນ ປາກ່ອນ ເອົາປາ. ທີມງານເຮົາໄປແລ້ວພີ່ນ້ອງ ນີ້ ສອງບາດ ເຕັມຖົງຍາງເລີຍ. ໂຕໃຫຍ່ບໍ່? ໂອ້ຍ ມືຊິນັ້ນໄດ້ນີ້ ເອົາໂທດເດີ. ພີ່ນ້ອງ ສອງບາດ ເຕັມຖົງຍາງພີ່ນ້ອງເອີຍ. ອໍ 4-5 ໂລພຸ້ນແຫຼະ. ລ່າງ 70 ພັນ ຄຸ້ມຢູ່ພີ່ນ້ອງ. ຫາກໍລົງສອງບາດ ເຕັມຖົງ. ປາດໂທ້ ຜູ້ໃດກວມຕໍ່ນີ້ ເບິ່ງເອົາປາຢູ່ໃນຕໍ່ນີ້ເຮີ້ຍ. ໄປ ຍັງ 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 ເອົາແມ່ ເອົາແມ່ເລີຍ ເອົາແມ່. ປາຫຼາຍ ຄົນກໍຫຼາຍພີ່ນ້ອງ. ປາໂທ້ ເອົາມາອີກແລ້ວ ຄົນເອົາ ຄົນເອົາອັນນີ້ ໝານຕະຫຼອດເນາະ. ໂອເຄ ໂອເຄ. ອໍ ພີ່ນ້ອງເອີຍ ປາຫຼາຍອີ່ຫຼີ ມີແຕ່ປາເລງນີ້ເນາະ. 2 ບາດພີ່ນ້ອງ ສຸດຍອດເລີຍ. ບາດທີສາມໄປໃສ? ໄດ້ຫຼາຍແລ້ວບໍ່? ທີມງານເຮົາ ບາດທີສາມມາແລ້ວພີ່ນ້ອງ ມາລຸ້ນນຳກັນວ່າຊິໝານບໍ່ ບາດທີສາມ. ຈັ່ງໃດ ຈັ່ງໃດ ຮອບນີ້ ຄືຢູ່ບໍ່? ໂອ້ ແຫ່ຄອງແລ້ວພີ່ນ້ອງ ແຫ່ຄອງແລ້ວ. ໂອ້ ວ້າ ຫວ່ານແຫໄກຢູ່ເລີຍ ຕົກກາງເຄິ່ງເລີຍເຂົາຫວ່ານ. ບາດທີສາມພີ່ນ້ອງ ເບິ່ງດູ ຈະໄດ້ ອໍ ເຕັມແຫອີກແລ້ວ ໂອ້ ຄັກອີ່ຫຼີ ໝານໆໆໆ. ເອົານີ້ໃສ່ ນີ້ໃສ່ ເອົາເປົ່າບໍ່? ດຽວໄປເອົາເປົ່າມາໃສ່ກ່ອນພີ່ນ້ອງ ແກະເອົາບໍ່? ນີ້ພີ່ນ້ອງ ຫວ່ານແຫ 3 ບາດ ຄຸ້ມໆ ເນາະ ເຫຼືອຖົງແຍງ ເອົາເປົ່າກັນຊະອີກ. ໂອ້ ທີມງານເຮົາໄປເບິດສອງຄົນເນາະ ຖືວ່າຄຸ້ມຄ່າພີ່ນ້ອງ. ຄົນຫຼາຍ ປາຫຼາຍ ຄັກອີ່ຫຼີ. ຍັງບໍ່ມີໃຜໄດ້ປາໃຫຍ່ເນາະ. ມາລຸ້ນພີ່ນ້ອງ ບາດທີສີ່ມາແລ້ວ ບາດທີສີ່ເຮົາມາແລ້ວ. ມາເບິ່ງນຳກັນວ່າຊິໄດ້ຫຼາຍສ່ຳໃດ. 2 ບາດນີ້ເປັນ 10 ໂລເລີຍພີ່ນ້ອງ ເກືອບ 10 ໂລເລີຍ. ເມື່ອຍແລ້ວ ຄົນເຮົາເມື່ອຍແລ້ວ ນ້າບ່າວເຮົາເມື່ອຍແລ້ວ ບໍ່ກ່ອນນຳເມື່ອຍແລ້ວ. ນະ ຂຶ້ນເຜົາກໍມີ ຂຶ້ນຈອງກໍມີ. ເອີດ ເອີດ ເຕັມແຫອີກແລ້ວ. ໂອ້ ບໍ່ປານໃດຮອບນີ້. ຢູ່ອີກຂະໜອງສັ້ນເລີຍ. ເມື່ອຍແລ້ວ ເມື່ອຍແລ້ວ ຈັກໜ້ອຍລົງນ້ຳ. ເອົາ ບັດນີ້ກໍເຮົາຊິໄດ້ລົງກ່ອນພີ່ນ້ອງເອີຍ ບັດຂຶ້ນມາແລ້ວຈະອັດໃຫ້ເບິ່ງພີ່ນ້ອງ ອັດຄລິບໃຫ້ເບິ່ງອີກ. ເຮົາຊິໄດ້ລົງໜອງແລ້ວບັດນີ້ ຄົນເຮົາເມື່ອຍແລ້ວນະ ທີມງານເຮົາເມື່ອຍແລ້ວ ວ່າເຮົາເມື່ອຍແລ້ວ. ລອງຫວ່ານເບິ່ງບໍ່? ລອງຫວ່ານເບິ່ງບໍ່? ບໍ່ ຫວ່ານນີ້ບໍ່ໄດ້ໄດ້ແຖວນີ້. ລອງຫວ່ານ. ໄດ້ຫຼາຍໄດ້ຈັກໂລແລ້ວແມັກ? ນີ້ ໄດ້ຫຼາຍແລ້ວໄດ໋ພີ່ນ້ອງເອີຍ. ດຽວຊິໄດ້ລົງກ່ອນ. ອໍໂທ້ ບາດດຽວ ເອົາເປັນເປົ່າ. ໂອ້ໂຫ ໃສ່ໃຫ້ເລີຍເດີ ໂຕໜຶ່ງເດີ. ບາດໜຶ່ງເປົ່າໜຶ່ງອັນນີ້ຮະ. ອໍໂທ້ ໂອ້ ມັນອອກເລີຍຫຼາຍ ອອກຫຼາຍ. ອໍ ຫວ່ານມັນເລີຍບໍ່ແກ່ນີ້ຮະ. ແກ່ ແກ່ ແກ່. ອໍ ໄດ້ຫຼາຍເລີຍ. ຕໍ່ບໍ່? ເປັນເປົ່າ ມັນມີຂອນບໍ່? ອໍໂທ້ ພີ່ນ້ອງເອີຍ ຊິຊົນຢູ່ຫັ້ນເນາະ. ພໍເລີຍ ບາດດຽວພໍເລີຍ ເມືອເລີຍ. ຄຸ້ມຄ່າເລີຍເນາະ. ຄຸ້ມຄ່າ ຄຸ້ມຄ່າ ຄຸ້ມຄ່າ. 70 ພັນບໍ່? ແຫ່ດ່າງ 70 ພັນ ພີ່ນ້ອງເອີຍ. ບາດດຽວໄດ໋ນີ້ນະ. ບາດດຽວ ບາດດຽວ ບາດດຽວ. ໂອ້ ປານ້ອຍຫຼາຍອີ່ຫຼີ. ປາມັນໂຕບໍ່ໃຫຍ່ປີນີ້ ປາບໍ່ໃຫຍ່ປານໃດເນາະ. ມັນເປັນປາກະເດົານີ້ ບໍ່ຮູ້ແຫຼະ. ຄຸ້ມຄ່າພີ່ນ້ອງເອີຍ ບາດດຽວພໍເລີຍນີ້ນະ. ເອີ ຄຸ້ມຄ່າແລ້ວ ຄຸ້ມຄ່າແລ້ວ 70 ພັນ ເກັບມັນມື້ກໍບໍ່ໝົດນີ້. ຫາກະສອບແລ້ວມາໃສ່. ມັນຫາກະສອບມາບໍ່? ກະສອບໃນທ້າຍລົດຮະ ບາດດຽວຮະ ບາດດຽວເລີຍນີ້ ລາກມາເລີຍບໍ່? ເອົາຢູ່ໝ່ອງນີ້ ບາດດຽວເລີຍນີ້ ລາກມາແລ້ວ ເຂົາບໍ່ໄດ້ດອກ. ແກ່ ພວງບໍ່ຫຼືແກ່? ຄຸ້ມຄ່າ ຄຸ້ມຄ່າ. ຄຸ້ມແລ້ວ. ບັດນີ້ກໍເຮົາກໍຊິໄດ້ຂຶ້ນໄປ ເອົາໂທລະສັບໄປໄວ້ກ່ອນ ເຮົາຊິໄດ້ລົງເອງກ່ອນພີ່ນ້ອງເອີຍ. ຄົນເຮົາເມື່ອຍເດ້ເນາະ ເຂົາເຈົ້າເຮັດເຕັມແຫ່ ເປັນສອບນະ ເຮັດເອົາບາດດຽວພໍເລີຍ ເຮັດພີ່ນ້ອງ. ນີ້ພີ່ນ້ອງ ຕອນນີ້ກໍເຂົາເຈົ້າເມືອໝົດແລ້ວນະ ລົງປະມານຊົ່ວໂມງສອງຊົ່ວໂມງ ປາເລງມັນກໍເບິດ ເຂົາເຈົ້າພາກັນເມືອ ຍັງເຫຼືອກໍບໍ່ຫຼາຍປານໃດ. ນີ້ຜົນງານເຮົາ ນີ້ໄດ້ຫຼາຍເຕີບ 10 ປາຍໂລບໍ່ ຮອດ 20 10 ປາຍໂລແລ້ວເນາະ ປະມານ 15 10 ປາຍ 14 15 ໂລພີ່ນ້ອງເອີຍ. ໝານຢູ່ໄດ໋ພີ່ນ້ອງເອີຍ ສາມຄົນ ປາຄໍໃຫຍ່ເອົາຂຶ້ນມື້ກີ້ນີ້. ປາຄໍໃຫຍ່ ໂອ້ຍ ປາດຸກໃຫຍ່ນີ້ອອກແຫ່ຊ້ຳ ປັກແລ້ວພາກັນອອກ ປັກຕີນແລ້ວໄປ ປາດຸກກໍໄດ້ ນີ້ບໍ່ ປັກແລ້ວຍັງມັນອອກລຸບເລີຍຫະ ລຸບເລີຍ ໂອ້ຍ ມັນກວມຄອນນະ. ຄໍໃຫຍ່ ອີຫຍັງຫັກຄໍເລີຍ ບໍ່ໄດ້ຫັກແລ້ວ ອອກມາເຮັດໃດ ເຈົ້າຫັ້ນຫັກແລ້ວນະນີ້ ບໍ່ໄດ້ ເອົ້າ ເອົາໃສ່ຫຍັງສະເໝີນະ ເອົາໃສ່ນີ້ແຫຼະ ໃສ່ກະສອບນີ້ 10 ປາຍໂລທັງໝົດ. ປີນີ້ບໍ່ມີຜູ້ໃດໂຕໃຫຍ່ດອກປາຄໍ ປີແລ້ວນີ້ມີຜູ້ໃດ ປີແລ້ວນີ້ນະ ແມ່ນໂຕສ່ຳບີແຂ້ງ ຜົນງານ ປີແລ້ວນີ້. ໂອ້ ຄັນເຂົາເອົານ້ຳເອົາອີກເນາະ ເບິດປານະ. ອັນນີ້ປາຍ່າງຫຼາຍປານະ. ໂອ້ ທະຍອຍມື້ເບິດ. ໂອ້ ມື້ໄວເດເນາະ. ຈັກໂມງດຽວນີ້ ຮອດວ່າ 11 ໂມງ 2-3 ຊົ່ວໂມງ ແປັບດຽວພາກັນມື້ເບິດ. ວ່າດຽວນີ້ຮອດວ່າ 11 ໂມງ 10 ໂມງ 3 ຊົ່ວໂມງເນາະ ພາກັນມື້ເບິດ. ປາເລງມັນເບິດໄວ ເອົາຄົນລະເປົາ ຄົນລະສອງເປົາສາມເປົາກໍມີບາງຄົນກໍ ແລ້ວລະ. ໂອ້ຍ ຄັນຮູ້ນີ້ເອົາບັກ 12 ຊອກອີ່ພໍ່ລາວມາ ພໍໄດ້ແກ່ນີ້ກໍ ໂອ້ ແຫ່ໃຫຍ່ລາວຍັງບໍ່ໄດ້ສູ້ບໍ່ລາວເວົ້າ ແຫ່ໃຫຍ່ຍັງບໍ່ 12 ຊອກ ປັນກັນແລ້ວລະນີ້ພີ່ນ້ອງ ມີແຫ່ໃຫຍ່ກວ່າໝູ່ນັ້ນແຫຼະ. ໂອ້ ແຫ່ຖີ່ແຮະ ກໍບໍ່ໄດ້ຖີ່ແຫຼະ ບີບໄປສອງ ບີບລົງສອງນິ້ວ ແຫ່ໃຫຍ່ແຕ່ເກົ່າແຫ່ນັ້ນນະ ບໍ່ເຫັນໄດ້ແຫ່ໃຫຍ່ນະ. ມີແຕ່ເມືອຫາເຮັດກິນມື້ນີ້ພີ່ນ້ອງເອີຍ ມີແຕ່ກັບມື້ນີ້. ແຂກຢູ່ປັນລົງລອບທຳອິດ ບໍ່ໄດ້ລອຍນະ. ປ້າ ລົງໄປໄຫຼເບິດຂານະ ນ້ຳຖ້ວມຫົວກະແດ່ວກະແດ່ວກະແດ່ວ ຕື້ ຕາຍແລ້ວວະ. ຄຸ້ມຄ່າຢູ່ພີ່ນ້ອງເອີຍ ແຫ່ດັງ 70 ພັນ. ປັນກັນແລ້ວ ນີ້ພີ່ນ້ອງ ປາຫຼັງຈາກປັນກັນແລ້ວນີ້ ກໍໄດ້ ນີ້ ໝໍ້ຍົມໜຶ່ງ ມີແຕ່ປາກະແລບທັງໝົດພີ່ນ້ອງ ປາກະແລບ ປານິນກໍມີ. ອັນນີ້ເຮົາຊິກ້ອຍ ອັນນີ້ເລືອກໄວ້ກ້ອຍ ໃສ່ຂີ້ກ່ອນແຫຼະເນາະ ຂົ້ວໄວ້ແລ້ວແຫຼະ ນີ້ພີ່ນ້ອງເອີຍ ສີ່ຫ້າໂຕພຸ້ນແຫຼະ ເອົາຫຍັງຫຼາຍ ເຮີ ມີບັນໄວເດ້. ນີ້ ໝານຢູ່ພີ່ນ້ອງເອີຍ ກ້ອຍປາໄດ້ບັດນີ້ໄດ໋ ກິນກ້ອຍປາແຊບໆແລ້ວມື້ນີ້. 70,000 ຄຸ້ມຄ່າເນາະ ວ່າ 70,000 ຄຸ້ມຄ່າເລີຍວ່າ. ເອົາອີກບໍ່ ປານິນ ປານິນນ້ອຍ. ເອີ ມັນຫຼາຍແລ້ວ. ນີ້ພີ່ນ້ອງ ໂອ້ ເອົາຖ່ານໃນກະສອບໂຕອັນນີ້ນີ້. ເຫັນເຂົາໄດ້ຕົວໃຫຍ່ ຕົວນີ້ສ່ວນຫຼາຍ. ເຄື່ອງຕະຫຼາດນີ້ກໍ ຫຼາຍຢູ່ເດ້. ກ້ອຍໄຂ່ມົດແດງຄັກໆເລີຍພີ່ນ້ອງເອີຍ. ເອີ ພໍບໍ່? ເອີ ຄົນແລ້ວວະ? ໄດ້ແລ້ວວະ ຊ່ຳນີ້. ໂອ້ຍ ໄດ້ແລ້ວ ມັນມາແລ້ວ. ເຮົາໄດ້ມາເຮັດເມັງກິນພີ່ນ້ອງ. ຈຸປາ ຈຸປາ ເຮົາກິນເລີຍ. ຈຸປາ. ມາ ມາ ມາກິນນຳກັນພີ່ນ້ອງ. ເຈີເຮົາ ປາຊອຍໄດ້ຮຽບຮ້ອຍແລ້ວ ຄົບ ມີຕົ້ມພ້ອມ. ມາ ມາ ມາເດີພີ່ນ້ອງເດີ ກິນກັນເດີ. ແຊບ ຮ້ອນ ຮ້ອນລະເຢັນ. ເຈົ້າກໍຊື້ກັບເອີ້ນພໍ່ເຖົ້າຜູ້ທອງດອກ ບໍ່ແມ່ນໄຕ່ກ່ອນໂລດ ເມຍຜົວມາໃໝ່ໆ ວ່າ ລາວຊິເອົາພວກມັນຮ້ອນໄປເຢັນ ລາວເມຍນຶກນຳຫຼັງ ໂອ້ຍ ບັກຫວງ ໂອ້ຍ ຫົວຈິວ່າ. ໂອ້ ໜ້າຄັກລະໂຍວ່າ ແຮງວະເນຍ. ຄຳໃຫຍ່ເລີຍ. ມາຊົມທຸກຄືນ ມັນແດງ. ເນາະ ເນາະ. ມັນປາທຳມະຊາດ ເຮັດແຈ່ວພີມັນແຊບເນາະ. ຄັນຄັກ. ມະເຂືອກໍມີ. ປາກະບອກເຮັດຄັກເຮັດເນາະ ບໍ່ແຈ່ວເລີຍ. ຮ້ອນກໍຮ້ອນ ທັງເຜັດທັງຮ້ອນ. ຄືວ່າແຕ່ງເຖິງເດ້ ໃຫ້ເຖິງກັນ. ຍັງບໍ່ໄດ້ແຕ່ງ ເອົາ ຍັງບໍ່ໄດ້ແຕ່ງ. ແຕ່ງຕອນໃດ? ໄດ້ເນາະ ກົງເນາະ. ກົງກໍເມືອເຮັດຮີດຢູ່ພຸ້ນ ມື້ໃດນີ້. ບຸນມາກ ມຶກເນາະ. ເອີ.